ຄ່ອຍເດີ ຄ່ອຍເດີ. ນີ້ແຫຼະ ມາຕາມສາກຫຼັກນີ້. ໄປແລ້ວ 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 ໄປແລ້ວ. ໂອ້ຍ ຈະມາສູງແທ້ ຊິໄຕ່ຈັ່ງໃດ ຊິຫາໄຕ່ບໍ່ນີ້? ກໍຈະເຮົາເອົາມານີ້ນີ້ ງູເຫຼືອມພາທອງ. ໂອ້ ປະຫວັດສາດຊ້ຳລອຍອີກແລ້ວ ງູເຫຼືອມ. ເອີ ເຄືອໄມ້. ຖ່າຍສະບາຍດີຕອນເຊົ້າໆທຸກຄົນ. ຄືຫຼັງຈາກນາຍພານເອງກະລົງມາແຕ່ປ່າກະປະມານ 3-4 ວັນ ແລ້ວກະເຮັດວຽກໃນຄອບຄົວກະຖືວ່າແລ້ວ. ບາດນີ້ເຮົາກະນັດກັບທີມງານກະຊິເດີນປ່າມື້ນີ້ ແຕ່ວ່າຝົນນີ້ຕົກທຸກມື້ທຸກຄົນ. ໂອ້ ຍອມຮັບວ່າພາຍຸມັນເຂົ້ານະ. ນີ້ກະວັນເສົານີ້ກະຕົກ ແຕ່ນີ້ຫັ້ນຢຸດແລ້ວ ແຕ່ເປັນອາກາດເປັນສີຄຶ້ມໆ ແຕ່ບໍ່ຮູ້ວ່າຊິຕົກຫຼືບໍ່ນະ. ມີແຕ່ເຮົາຊິກະກຽມເຄື່ອງ ແລ້ວກະມື້ນີ້ຊິເດີນໄປ ຄືໄປນຳກັນປະມານຫ້າຫົກຄົນ ກະຄືມີພານໃຫຍ່ ບ່າວຍາ ບ່າວລຸງ ແລ້ວກະພານທອງແທ້ນະ ແມ່ທັບກຸ້ງ. ແຕ່ວ່າຫົວໜ້າທີມເຮົານີ້ຊິໄດ້ໄປຫຼືບໍ່? ສ່ວນພານຮຽງນີ້ຄືຊິຕິດພາລະກິດແຫຼະ ເພາະວ່າເພິ່ນຊິດຳນາ. ເຮົາກະເລີຍຊິເດີນ ຈັກຊິເປັນຈັ່ງໃດໄປຮອບນີ້. ຄືໄປຮອບບາງຢ່າງນີ້ກະໝານຢູ່ທຸກຄົນ ກະຄືທຸກຄົນເຫັນຫັ້ນແຫຼະເນາະ ໝານໝູປ່າສອງໂຕ ແລ້ວກະມີໝາກ 60 ໂລກັບໝາກ 100 ໂລ. ແຕ່ວ່າໝາກ 100 ໂລນີ້ ໂອ້ ຍອມຮັບວ່າມັນທົນຂະໜາດ ນາຍພານຊ້ຳນະ ຫ້ານັດຍັງບໍ່ຢາກລົ້ມ. ຖ້າເຮົາ ແລ້ວກໍອຸປະສັກຫັ້ນຫຼາຍຢ່າງ ແຕ່ບໍ່ຮູ້ວ່າເປັນຍ້ອນຫຍັງນະ. ຄືຕອນພານໃຫຍ່ໄປຮັບກະລົດກະໄປດີໆ ບັດພໍເຮົາຊິເອົາເນື້ອກັບບ້ານ ດັນລົດໄປຕາຍນະ. ບາງຄົນກໍວ່າໝູໂຕນີ້ຫັ້ນມັນຄ້າຍໆເປັນຄືໝູດອນ ຄືໝູເຜືອກນະ. ນີ້ກະມັນເປັນຄວາມອັນນັ້ນ ບາງຄົນກໍວ່າມັນເປັນໝູທີ່ມີອັນນັ້ນ ອາຖັນກໍວ່ານະ ຕາມທີ່ນາຍພານໄດ້ເຫັນໃນຄອມເມັນ. ແຕ່ບໍ່ຮູ້ວ່າມັນເປັນຍ້ອນຫຍັງ ຫຼັກໆແລ້ວກະຂຶ້ນກັບຄວາມເຊື່ອສ່ວນບຸກຄົນນະ. ແຕ່ນາຍພານວ່າເປັນນຳລົດຫັ້ນແຫຼະ. ສ່ວນນາຍພານນີ້ກໍບໍ່ໄດ້ໝາຍຄວາມວ່າບໍ່ເຊື່ອ ກໍເຊື່ອແດ່ບໍ່ເຊື່ອແດ່ ເພາະວ່າມັນໜ້າຝົນ ແລະລົດເຮົາບາງທີນ້ຳເຂົ້າ ມັນກໍອາດຊິເສຍໄດ້ ກໍເປັນໄປໄດ້. ເອົ້າ ບັດນີ້ມີແຕ່ຊິຫາກຽມເຄື່ອງກຽມຂອງ ແລ້ວກະຊິໄປລັດທີມງານຢູ່ຫົວຂົວທີ່ເກົ່າທີ່ເດີມ. ມີແຕ່ໄປຮອບນີ້ ກະລໍລຸ້ນລໍຊົມໄປນຳກັນວ່າຊິໝານຫຼືບໍ່ໝານ. ຂອງເຮົານີ້ກະຫຼາຍເຕີບຢູ່ ດຽວໃສ່ຖົງຢາງນີ້ແຫຼະ ກັນຝົນ. ພາລະເຮົາ ບໍ່ວ່າຈະເປັນພາວເວີບໍ ພາວເວີແບັງ ແບັດສຳຮອງ ແບັດສຳຮອງ ມີຄົບຊຸດ. ນີ້ ການເດີນປ່າ ສິ່ງທີ່ຂາດບໍ່ໄດ້ກໍຄືກາແຟເຮົາ ຖ້າຂາດນີ້ແມ່ນຕາຍໂລດ. ກໍບໍ່ເຖິງກັບວ່າຕິດດອກ ແຕ່ວ່າເວລາເຮົາເມື່ອຍ ຫຼືວ່າເຮົາອອກໄຕ່ຕາກາງຄືນ ເຮົາຊິເອົາໂຕນີ້ເປັນໂຕຊ່ວຍນະ. ວ່າແຕ່ໄດ້ຍິນສຽງລົດແລ່ນນຳໂລດພຸ້ນ. ເອົ້າ ຈະແມ່ນເນາະ ຈູເນຍເນາະ. ພຸ້ນ. ໂອ້ ແຕ່ບຸດສະບາຈັກມາຈັກບໍ່ ບຸດສະບາ. ມາຫັ້ນເດ້ ນຳກົ້ນ. ໃຊ່ ພຸ້ນ ບັງອຸ້ມຕົວນີ້ຫັ້ນເດ້. ພຸ້ນ ບຸດສະບາກໍມາ. ມາໄວ ມາໄວ ມາໄວ. ໄດ້ຍິນສຽງ ບຸດສະບາມັນຊຶ້ງເຈົ້າ. ບຸດສະບາ. ດົມກິ່ນໄປ ໂອ້ຍ. ມັນດົມກິ່ນເດ້ຮະ ມັນຈື່ກິ່ນ. ມາໄວ ມາໄວ. ຫູ ລີບມາ ໄດ້ຍິນສຽງລົດກໍຍັງມາ. ມາໄວ ມາໄວ. ອີດໆໆ ຈູເນຍ ຈູເນຍ ບຸດສະບາ ມາໄວ. ຮະ ບຸດສະບາຂາວນຳ. ມາພີ້. ບຸດສະບາ ບຸດສະບາ. ອີດໆໆໆ ພຸ້ນ ບຸດສະບາຢູ່ພຸ້ນ. ຈູເນຍແລ່ນມາຮອດພີ້ແຫຼະ. ຂ້າມນ້ຳ ບຸດສະບາຂ້າມນ້ຳບໍ່ໄດ້ກັບ ຫຼົບ. ມາເດີ ມາເດີ ໄວໆ ອີດໆໆໆ. ເອົາ ເອົາ ໄປ ບາດນີ້ ແຕ່ບໍ່ຮູ້ວ່າທີມງານເຮົານີ້ ເພິ່ນມາແລ້ວຫຼືຍັງນະ ເພາະວ່ານັດກັນ 9 ໂມງ 10 ໂມງ. ພານທອງກໍວ່າກຳລັງອອກ. ເດີນຊ່ວຍແດ່ມື້ນີ້ ເພາະວ່າເພື່ອໃຫ້ແລ້ວວຽກແລ້ວງານ. ງານເຮົາ ໂອ້ ຮອດດົນແລ້ວບໍ່? ໂອ້ ສະບາຍດີຈານ ສະບາຍດີ. ເອົາ ສະບາຍດີ. ໂອ້ ຮອບນີ້ແມ່ທັບກຸ້ງເນາະ. ຫຼໍ່ນະ ເຈົ້າໄດ້ຊົງໃໝ່ເນາະ ດຽວນີ້ເນາະ. ໂອ້ຍ ເວົ້າຊົງໝານເດ້ນີ້. ເອົາ ໄປ ບາດນີ້ ສວຍລະ. ນີ້ກະຄືຊາວບ້ານເພິ່ນກະກຳລັງດຳນານະ. ເອົ້າ ນ້ຳນີ້ ເຈົ້າບໍ່ມີນ້ຳບໍ່ຈານ? ຝົນກຳລັງຕົກ ຫັ້ນແຫຼະ ທ່ຽວຂຶ້ນແຕ່ພູ ນ້ຳກໍເລີຍບໍ່ມີ ບໍ່ໄດ້ປ່ອຍນ້ຳໃສ່ນານ້ອງ. ເບິ່ງນີ້ ເຂົາເຈົ້າປ່ອຍນ້ຳເລື່ອນໆຢູ່. ເຈົ້າປ່ອຍຄູ່ມື້ເນາະ. ໂອ້ຍ ເວົ້າ ຈົນລຳຄານ ຈົນເປັງອອກພຸ້ນ. ໄປເດີ ໄປປ່າເດີ. ບໍ່ໄດ້ໄປບໍ່ ຈອບງົວ? ອໍ ເອົາ ສຳຫຼວດເສັ້ນທາງກໍ ທຸກໆປີນະ ຖ້າວ່າຝົນຕົກນີ້ ນ້ຳໃນນີ້ນີ້ມັນຊິຫຼາຍໃດ໋ ເພາະວ່າມັນເປັນຮ່ອງນ້ອຍແຫຼະ ມັນລະບາຍບໍ່ທັນ. ຄືທາງຜູ້ມັນຊິເປັນຫ້ວຍໃຫຍ່ ແລະນ້ຳຫ້ວຍມັນຍູ້ຂຶ້ນ ກໍເລີຍເຮັດໃຫ້ນ້ຳຫັ້ນມັນໄຫຼບໍ່ໄວ. ກໍເປັນຄືທຸກຄົນເຫັນ ຄືປີກາຍນີ້ກະທີມງານເຮົາກໍພາກັນຍົກລົດ ແຫ່ຊຸກລົດດຳນ້ຳເລີຍ. ນີ້ ຄ່ອຍເດີ ຄ່ອຍເດີ. ນີ້ແຫຼະ ມາຕາມສັກຫຼັກນີ້. ໄປເລີຍ ໄປເລີຍ. ຄ່ອຍເອົາດີໄດ໋ນາຍພານ. ອູ້ ນ້ອງໝານີ້ກະ ໄປ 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 ໄປ. ເອົາ ວິດລະ. ເບກ ເບກ ເບກ. ເຂົ້ານາດຳ ເຂົາເຈົ້າກໍກຳລັງດຳນະ. ແລະນີ້ນີ້ເປັນເຂົ້ານາຫວ່ານໝົດແຖວນີ້ ບໍລິເວນນີ້ນີ້ ເຂົານິຍົມຫວ່ານທຸກຄົນ ກໍງາມຢູ່ໃດ໋. ຖ້າວ່າເຮັດຖືກສູດ ເຮັດຖືກວິທີ. ຖ້າເຮັດບໍ່ຖືກສູດ ເຮັດບໍ່ຖືກວິທີນີ້ກໍ ໂອ້ຍ ກໍບໍ່ເປັນເລື່ອງຄືກັນ. ມັນຂຶ້ນຢູ່ກັບປະສົບການ. ນີ້ ເອົາ ຈັ່ງໃດ? ໂອ້ຍ ຍ່າງບໍ່ໄດ້ນາຍພານເອີຍ. ໂອ້ ຢາກໄປໃຈຍັງບໍ່ຂາດເລີຍ. ເອົາ ເຮັດວຽກເຮັດງານກ່ອນ ນີ້ກໍໄປສີເຂົ້າ ອີກ 2 ວັນນະ ບໍ່ເຫິງ. ໂອ້ ເອົາ ບໍ່ຕີແຫຼະ ໄປກໍບໍ່ມີໃຜ. ແມ່ນ ໃຫ້ແມ່ນ້ອງມິວໄຖນີ້ກໍໄຖບໍ່ເປັນໃດ໋. ຖ້າຂຶ້ນນັ້ນເປັນຢູ່ ເວົ້າເລື່ອງໄຖນາບໍ່ເປັນ. ໄຖໄດ້ ບໍ່ແຮງບໍ່ຢາກເຮັດແລ້ວ ນາຍພານເອີຍ. ໂອ້ ດຽວນີ້ໜ້າຂາວເດີ. ບໍ່ໄດ້ຍ້ອງເລີຍນີ້ ໃຊ້ຄຣີມຫຍັງ? ໃສ່ໄປມົ້ວຊົ່ວອັນນີ້ແຫຼະ. ບ້າເອີຍ ເວົ້າອີ່ຫຼີໃດ໋. ແມ່ນອີ່ຫຼີໃດ໋. ຢ່າໄປຍ້ອງເມຍຂ້ອຍນະ. ບໍ່ໄດ້ຍ້ອງພານໃຫຍ່. ມັນເລີ່ມພັດທະນາແລ້ວເດ້. ໂອ້ ເຈົ້າໃຊ້ຫຍັງ? ໃສ່ຄຣີມ. ໂອ້ ຄຣີມຫຍັງແຫຼະ? ຄຣີມກຸນແຈ 10 ນີ້ແຫຼະ. ບໍ່ ເວົ້າອີ່ຫຼີນະ ຖາມ ບາງທີຖ້າມີເງິນຊິຊື້ໃຫ້ເມຍໃຊ້. ນັ້ນເດ້. ບໍ່ ສັ່ງໂລດໄດ້ ສ່ຳມາໃຫ້. ເທົ່າໃດແຫຼະ? ຕ່າງປະເທດ. ໂອ້ ໂອ້ຍ ບໍ່ແພງດອກ 200-300 ນີ້ແຫຼະ. ເອີ ເອົາ ເຈົ້າຫັ້ນ 100 ດຽວກັນ ຊ້ຳຊິໃສ່ໃຫ້ເມຍແລ້ວ. ເອົາ ນີ້ ເອົາ ຫຼັງຈາກຮອດເຮືອນພານໃຫຍ່ ເຮົາກໍເດີນທາງຕໍ່ບັດ. ໂອ້ ແດດເລີຍ ມື້ນີ້ນີ້ຖືວ່າໄດ້ເຫັນແດດແຫຼະ ຫຼັງຈາກເປັນທິດໄດ້ຝົນຕົກ ຝົນມັນລິນນະ ພາຍຸເຂົ້າ ແຕ່ບໍ່ຮູ້ວ່າມື້ແລງກະມັນຊິຕົກອີກຫຼືບໍ່. ຖ້າວ່າບໍ່ຕົກນີ້ກະເປັນຍິ່ງການດີ ທີ່ວ່າເຮົາຂຶ້ນໄປກະຊິໄດ້ຫາເລາະໄຕ່ຕາລັດຊອມລັດຫຍັງ. ຖ້າຝົນຕົກນີ້ການໄປຫາຢູ່ຫາກິນມັນກະຄ່ອນຂ້າງລຳບາກ. ຈັກໂມງແລ້ວເດ້ ກຳລັງຮອດຕີນພູ. ເອົາ ຫຼັງຈາກເຮົາພັກຜ່ອນແລ້ວກະເດີນທາງຕໍ່ ຕອນນີ້ກະທ່ຽງແລ້ວນະ ກະຍັງບໍ່ທັນວິດຫົວພູທຸກຄົນ. ກຳລັງຮອດພັກແລກ ກະຄືພັກທີ່ເຮົາເຄີຍນັ່ງຫັ້ນແຫຼະ ພັກກົກແສງ. ກະຖືວ່າຮອດຖຽງນາເຮົານີ້ກະອາດຊິຄ່ຳ. ແມ່ນ ຫອຍມາໃຫ້ກິນນຳແດ່ນະເວີຍ. ເອົາ ໂອ້ຍ ເມື່ອຍ ເມື່ອຍ ເອົາບໍ່ລູກ. ໄປກໍອອກແມ່ນເບິດນະ. ນີ້ບໍ່? ໂອ້ ມັນໄດ້ກິນຫົກໂລໄດ້ນີ້ເນາະ. ເອົາ ອັນນີ້ໄມ້ຕາຍແລ້ວ. ກິນເຂົ້າກ່ອນ. ກອງທັບກໍຕ້ອງເດີນດ້ວຍທ້ອງ. ເອົ້າ ໝໍກຸດນີ້ກໍຈະເປັນຢາກເຂົ້າແຕ່ກ້ອງເວີຍ. ມັນເພິ່ນໃສ່ ເອົາໃຫ້ເພິ່ນນະ ເພິ່ນປັນໜ້ອຍ. ເຮີ້ຍ ເຮົາກິນ ເຮົາໄປກິນນ້ຳແທ້ບໍ່? ເອົາ ເອົາ ທາງບໍ່ ເອີ ກໍໄກ ເດ້ມີຫ້ອງນຳທາງ. ເອົ້າ ຫຼັງຈາກກິນເຂົ້າກິນນ້ຳແລ້ວ ທີມງານເຮົາກໍເດີນທາງຕໍ່. ຕອນນີ້ກໍເວລາບ່າຍໂມງກວ່ານະ ບ່າຍໂມງ 10 ບ່າຍໂມງ 20 ກໍຍັງບໍ່ທັນຮອດຈຸດໝາຍປາຍທາງ. ທ່ານໝາກເມົາທ່ານ. ເອີ ໂອ້ ຕຳສົມເນາະ. ຈັກໂມງຊິຮອດທຸກຄົນ ແລະ ບໍ່ຮູ້ວ່ານ້ຳນີ້ຊິຫຼາຍຫຼືບໍ່ຫຼາຍນະ ໃນຫ້ວຍທີ່ເຮົາເຄີຍຂ້າມນະ. ຖ້າວ່ານ້ຳຫຼາຍນີ້ ໂອ້ ຈັກຊິເປັນຈັ່ງໃດ. ຍ່າງຈານ ຍ່າງ ຍ່າງ ຄ່ອຍເດີ ຄ່ອຍເດີ. ຈັກໜ່ອຍເປັນຄືເພິ່ນເວົ້າໃດ. ຢ່າມາຕີຖະແຫຼງລົມ ຕົມບໍ່ມີພະລາດໝື່ນ ຄົນທັງຫຼາຍເພິ່ນໝື່ນນ້ຳ ໂຕນ້ອງຢ້ານໝື່ນຄຳ. ເຫັນບໍ່ ເຂົາຍັງວ່າ ໂອ້ ພານທອງກັບແມ່ທັບກຸ້ງນີ້ນຳນະ ມັນຊິມາຢູ່ຫຍັງໃນນີ້ນີ້. ເອົາໂລດໄຫຼ ເຈົ້າຢຽບຫາງມັນບາງຢ່າງ. ຂ້ອຍຢຽບຫາງ ເອີ ເຈົ້າຢຽບຫາງແລ້ວມັນອັນນ່າ ຫົວແຫວກໂລດ. ປາດມັນ ໄປຈົ່ງມັນ. ຈົ່ງໄດ ເອີ ເອົາສໍລະພິດ ເອົາໂລດ. ເອີ ນີ້ ໂອ້ ມັນຕີຫາງ ສອງຫົວໄດ ສອງຫົວບໍ່? ເອົາ ເອົາ ທັບໃຜທັບມັນ. ມຶງຈື່ ມຶງຈື່ເດີ ຢ່າມາຢູ່ ເຄຍຖິ້ມ ເຄຍຖິ້ມ ຈານ ຄົນຍ່າງ. ເອີ ຟາດອີກ. ງູຫຍັງກັດນີ້? ທີມງານເຮົາໄປນຳກັນຫ້າຄົນ ແລະ ພ້ອມນ້ອງໝາສາມສີ່ໂຕນະ. ທີແລກຄິດວ່າພານໃຫຍ່ກໍຊິໄປນຳ ແຕ່ວ່າເພິ່ນຄາດຳນາ ກໍເລີຍເພິ່ນຊິເດີນຕາມຫຼັງ ແຕ່ບໍ່ຮູ້ວ່າມື້ໃດ ເຮົານຳໜ້າໄປກ່ອນ. ໃຜຢາກຈັດດອຍລູກ ໂອ້ ຄັນເຮົາເວົ້າດູຖູກຜູ້ໃດກໍຜູ້ນັ້ນໂລດແຫຼະຈັດ. ໂພດ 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 ຕີປາກເຮົາເຂັດໄດ໋. ຝົນນີ້ຕົກລົງມາອີກແລ້ວນີ້. ຕາຍ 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 ໂອ້ ເຢັນ ຝົນຕົກນະ. ປຽກເລີຍ. ໂອ້ ໂອ້ ສອງເທື່ອແລ້ວ. ເອີຍ ເອີຍ ຈັບຫຳບໍ່ຈັກຫັ້ນ. ບໍ່ ມາໂຕ ຮະ? ໂອ້ ຢ່າເດີ ຢ່າເດີ. ໃຜຈະໄປຈັບຫອກຈັບຫອມບໍ່ ຢ່ານຳທາງ. ໂອ້ ເອົາ ນີ້ແຫຼະອາຫານເຮົາ ທີມງານເຮົາເຫັນເພິ່ນຜ່ານນະ. ຝົນລິນນີ້ເຫັດລະໂງກມັນເກີດ ເຮົາຊິເອົາໂຕນີ້ແຫຼະໄປແກງ ປາສາດຊິບໍ່ມີຂອງກິນນະ. ຫາເບິ່ງຖົງຢາງເບິ່ງແມ່ທັບ. ຫາເບິ່ງ ຫາເບິ່ງ. ເອົາ ນີ້ແຫຼະອາຫານເຮົາ. ເບິ່ງຝົນຕົກພຸ້ນ ຝົນ ເບິ່ງໃນ ອັດໄວ້ໃຫ້ແດ່ ຢ້ານມັນປຽກ. ໂອ້ ຝົນ ໂພດວ່າຝົນ. ເຮົາຊິຫາຍນີ້ແຫຼະ ບໍ່ໄດ້ຫຍັງກໍໄດ້ອີນີ້ແກງນີ້ກໍ ຫ້ວຍ ຄັກຢູ່ໃດ໋. ນີ້ໄຂ່ມັນ. ເບິ່ງ ບໍ່ມີບໍ່? ເອົາທຸກຢ່າງນີ້ບໍ່ແລ້ວຈັ່ງອັນນະ. ມັນບໍ່ມີຖົງຢາງ ຖົງຢາງໃສ່ພວກພາວເວີບອກ ພາວເວີແບັງ. ຖືເດີເຈົ້າເດີ. ໄດ້ ໄດ້ ໄດ້. ມັນບໍ່ມີຂອງກິນນີ້ໂຍ. ໂອ້ ໄດ້ປ່ນອ່ອນຢູ່. ໂອ້ຍ ແກງສົ້ມໆນີ້. ເອົາ ປຽກແລ້ວ ປຽກມາເຍາະເລີຍນະ. ເຮົາຍັງດີ ອາຫານເຮົາກໍຄືຊິເຫັດລະໂງກນີ້ແຫຼະ. ເຮົາບໍ່ໄປຫວັງຫຍັງຫຼາຍ ຝົນຕົກແນວນີ້ ຄືດັ່ງຄຳສຸພາສິດເພິ່ນວ່າແຫຼະ 10 ສະລຶງຢູ່ພາກນ້ຳ ຢ່າຟ້າວອ່າວຄະນິງຫາ 2 ສະລຶງມາມືໃຫ້ກອບກຳເອົາໄວ້. ນີ້ກະເຮົາເອົາໄປກ່ອນ ກິນແລ້ວຈັ່ງຄິດຫາທາງໃໝ່ ເອົາແຮງໃຫ້ມັນໄດ້ກ່ອນ. ກອງທັບກໍຕ້ອງເດີນດ້ວຍທ້ອງ ຄືເຂົາວ່າເນາະ. ໂອ້ຍ ອາຢາ ຫ້ອງນ້ຳຊິບໍ່ໄດ້ບໍ່? ຫື? ເອົາບ່ອນໃດ ຫຼືວ່າຕັດໄມ້ບໍ່? ເອີ ກໍຢາກຕັດໄມ້ຫັ້ນແຫຼະ ແຕ່ວ່າເຮົາ ມັນຫາວ່າຂ້າມໝູ່ນີ້ ມັນຊິໄດ້ຂ້າມສອງຮ່ອງ. ຮ່ອງພັກນ້ຳນີ້ບໍ່ຫຼາຍ ຫຼືວ່າຊິໄປພຸ້ນບໍ່? ໄປທ່າຊັ້ນພຸ້ນ. ໄປ ຈະຂ້າມໝູ່ດຽວ. ປາໂທ້ ຝົນຕົກຫົ່ງໄຫຼລົງໂຮມແຕ່ໜ້າທົ່ງ ບ່ອນໃດສວດຈຸ້ມກຸ້ມ ຝົນເພັງແລ່ນກາຍ. ຄັກແລ້ວບາດນີ້ ໄປໆ ກັບ ກັບ ບໍ່ໄດ້ແລ້ວ. ຖ້າວ່າຢູ່ຕາມບໍລິເວນຫີນແຮ່ນີ້ນະ ຫຼືວ່າເປັນພູດິນນີ້ ມັນຊິເປັນເຫັດລະໂງກເຫຼືອງທຸກຄົນ ນີ້ນະ ແບບນີ້ ເຫັດລະໂງກເຫຼືອງນີ້ກໍເປັນປ່າ ແລ້ວກໍຊິເປັນໝູ່ໃຫຍ່. ໂອ້ ມີແຕ່ເຫັດລະໂງກເຫຼືອງ ແຕ່ວ່າມັນຫວານນະ. ໄປ ທີມງານເຮົາກໍປ່ຽນເສັ້ນທາງໃໝ່ ມັນຂ້າມບໍ່ໄດ້ ເພາະວ່ານ້ຳມັນແຫ້ງ. ທາງນີ້ກໍຈັກຊິເປັນຈັ່ງໃດ ຂົວທີ່ເຄີຍຂ້າມແຕ່ລະປີ ທຸກໆປີນະ ທີມງານເຮົາຊິຂ້າມນີ້ແຫຼະ ແຕ່ວ່າຂົວມັນຫັກແຫຼະທຸກຄົນ. ໂອ້ ຫາຕັດໄມ້ ຫາຕັດໄມ້. ເອົາ ຍັງບໍ່ທັນສົມບູນເທື່ອ. ທີມງານເຮົາປຶກສາກັນວ່າຊິເຮັດຂົວຢູ່ ແຕ່ວ່າບໍ່ທັນໄດ້ເຮັດເທື່ອນະ. ຢ່າພ້າວໄຕ່ມາເດີ ໄຕ່ທີລະຄົນ. ເອົາ ເຮົາຊິເອົາໂຕນີ້ເລີຍ ບໍ່ຮູ້ວ່າເຖິງຫຼືບໍ່. ເຮັດ ມັນຂ້າມໄດ້ຢູ່ດອກ. ບໍ່ມາກໍໄດ້ ຢ່າມັນຫັກ ເພາະວ່າຂ້ອຍຢືນກ່ອນ. ພຸ້ນ ຕ້ອງເບື້ອງນັ້ນນາຍພານ. ດຽວໆ. ລະວັງມັນທັງເຈົ້າໄດ໋ນາຍພານ. ບໍ່ ຄືແບບມັນແອ່ນລົງນະ. ໄປແລ້ວ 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 ໄປແລ້ວ. ໂອ້ຍ ຈະມາສູງແທ້ ຊິໄຕ່ຈັ່ງໃດ ຊິຫາໄຕ່ບໍ່ນີ້? ຖ້າເຮົາເອົາມານີ້ນີ້ ຟັນໃຫ້ມັນຂາດເນາະ. ເຮົາຟັນໃຫ້ມັນຂາດແລ້ວດຶງມານີ້. ເອີ ໄດ້ ໄດ້ ໄດ້. ດຽວຂ້ອຍຊິໄຕ່ໄປພຸ້ນກ່ອນ. ເອີ. ເອົາ ອັນນັ້ນ ເອົາມີດໃສ່ ເອົາມີດໃສ່ຫຼັງ. ດີໆ ໄປເລີຍໂລດ ນາຍພານ. ຕັດໄມ້ມາເຮັດຮາວໃສ່ນີ້ໂລດ ເປັນຫຍັງ? ໄຕ່ໄປເລີຍໂລດ. ຮະ? ນີ້ ເອີ. ເອົາ ເຮົາຊິຕັດເຮັດຫຼັກນະ ແລ້ວກະເຮັດຮາວພະ. ໂອ້ ລຳບາກມາຍາມຝົນນີ້ ກະຍັງດີແຕ່ວ່ານ້ຳມັນບໍ່ຫຼາຍ. ເຫຼືອມທຸກຄົນ ເຮີ້ຍ ງູເຫຼືອມພາທອງ. ໂອ້ ປະຫວັດສາດຊ້ຳລອຍອີກແລ້ວ ງູເຫຼືອມ. ເອີ ເຄືອໄມ້ ເອີ. ຮະ ເອີ ເອີ ເຮີ້ຍ ເຮີ້ຍ. ນາຍພານປ້ຳຕົ້ນໄມ້ທຸກຄົນ ປ້ຳແລ້ວມັນຕົກລົງມານະ ມັນວ່າຊິແລ່ນລົງນ້ຳ ແຕ່ວ່ານາຍພານຈັບຫາງມັນ ນາຍພານຈັບໃນຫັ້ນນີ້ ແລ້ວກໍຕີໃນນີ້ນີ້. ອຸ້ຍ ນີ້ກະໂຕບໍ່ໃຫຍ່ ພໍດີຊົ່ວເລີຍ ນີ້ເດ້ນີ້ ນີ້ ພຸ້ນ ໂອ້ ເฮ้ ເฮ้. ນີ້ເດ້ ບ່ອນນາຍພານຍິງ ນາຍພານອັນນັ້ນມັນນະ ນີ້ ໂອ້ ນີ້ ໂອ້ຍ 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 ໃສລະ ໂອ້ຍ ໃສລະ ໂອ້ຍ ໃສ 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 ໂອ້ຍ ນີ້ເດ້ ຂ້ອຍປ້ຳໃນນີ້ນີ້ ຂ້ອຍດຶງເຄືອແລ້ວມັນຕົກ ຂ້ອຍຈະຕື່ນ ທີແລກຂ້ອຍອັນນັ້ນ ຄິດວ່າໄມ້ຕົກ ເປັນໄດນາຍພານ ຮະ ເປັນໄດ ເສັ້ນໝີ່ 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 ໃສເສັ້ນໝີ່ ນີ້ເດ້ນີ້ ໂຕໃຫຍ່ຫຼືໂຕນ້ອຍ? ໂອ້ຍ ສ່ຳນ້ຳພະນີ້ ອ້າວ ມາແຕ່ໃສ? ມັນຕົກລົງນີ້ເດ້ ໃສລະ ນີ້ ມັນຕົກລົງມາແຕ່ໃສນາຍພານ? ນີ້ຕົກລົງມາແຕ່ນີ້ ເຈົ້າບໍ່ເຫັນ? ແຮກະເຫັນແລ້ວ ຂ້ອຍຈັບຫາງມັນຕີ ມັນສັ້ນເດ້ນາຍພານ ຮະ ມັນສັ້ນເດ້ ບໍ່ແມ່ນວ່າມັນສູງໂພດບໍ່ຈັກນາຍພານ ຫຼັກຂຶ້ນ ຫຼັກເຮົາຊິອັນນີ້ເດ້ ເອົາໄມ້ໃສ່ຫັ້ນ ບໍ່ ເອົາໄມ້ກາດຫັ້ນນະ ເຈົ້າວ່າສູງບໍ່ ຫຼືບໍ່ສູງ? ພໍດີ ພໍດີ ພໍດີບໍ່? ເອົາ ໄມ້ຫ້າວເດ້ຊັ້ນ ເອົາ ເຮັດຫຼັກມາໂຕນີ້ຍັງຊິຕັດເທົ້າໃໝ່ຢູ່ ລຳບາກແດ່ ມາຊ່ວງໜ້າຝົນ ໂອ້ ຕອນນີ້ກໍເວລາ 4 ໂມງແລ້ວເນາະ ເຖິງບໍ່? ມັນນ້ອຍ ເອົາ ສັກ ສັກລົງ ເອົາ ເອົາມາມັດບາດນີ້ ໄດ້ແລ້ວບໍ່? ໄດ້ ໄດ້ ຂ້ອຍນີ້ວ່າຍັງສູງນີ້ ກໍພໍດີ ມັນຖອດບໍ່ຂຶ້ນໄດ໋ ລໍໃຫ້ບ່າວຍາເພິ່ນເອົາຫ້າວນະ ເຮົາຊິຈັບ ມັນກະສະດວກສະບາຍແດ່ ຖ້າວ່າເຮົາຕັດລາວໃສ່ ຕັດລາວ ຫຼືວ່າຕັດຫ້າວຫັ້ນແຫຼະ. ເອົ້າ ບໍ່ແມ່ນ ເອົາ ບໍ່ ໄປທາງໃໝ່ບໍ່? ອໍ ເອົາ ຮະ ເຫັນບໍ່? ໃຜຊິຈອງແນວນີ້? ແຮະ ເຂົາວ່າຊິເອົາງານນີ້ ບໍ່ ລຸກຂຶ້ນ ເອົາ ມຸມກ້ອງ ເອົາ ມາຕ້ອງໃຫ້ເຫັນຄົນ ຖ້າວ່າ ເອົາ ນະ ເຫັນບໍ່? ມັນທັງບໍ່ໄດ້ຫີນ ເອົາ ເອົາ ມັດ ໂອ້ ຕ່ຳຢູ່ວະ ຕ່ຳຫຍັງ? ປິ່ນ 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 ພໍດີແລ້ວນະ ເພື່ອຈອງ ຄົນຕ່ຳກໍບໍ່ຕ້ອງຈອງ. ອີໂຊເຟຍແນວຊິກັບ ວ່າອີໂຊເຟຍແນວຊິຂ້າມຄືນ ໃສ່ຕະປູເນາະ ມາຕອກຕິດໂລດເນາະ. ອໍ ສ່ຳນັ້ນກໍສົມບູນແລ້ວ. ເອົາ ຊ່າງມັນ. ເລິກບໍ່ໄດ້ໜູ ບໍ່ເລິກປານໃດ ລອງໂຕນເບິ່ງ. ໂອ້ ເລິກແລ້ວທ່ານ ແມ່ນບໍ່? ມາພີ້ ບໍ່ ເຮົາຫຼີກປ້າຍມັນກ່ອນ. ເອົາມາເບິ່ງ ຈານ ນີ້ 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 ຫຼີກປ້າຍ ຫຼີກປ້າຍມັນຕ້ານ ດຽວເຮົາຈະດຶງ. ເອົາ ຫຼີກປ້າຍທາງນັ້ນ. ງານນີ້ເດ້ ງານນັ້ນເດ້. ໃສ? ບໍ່ເປັນຫຍັງ. ຊິຕີປ້າຍກ່ອນບໍ່? ເອີ ຕີປ້າຍໂລດ. ດຶງເຂົ້າມາຊັ້ນ ດຶງເຂົ້າມາໃນພານ. ດຶງໄດ້ບໍ່? ໄປຢູ່ ໄປຢູ່. ເອີ ດຶງ ດຶງ ເອົາດຶງ ເອົາ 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 ດຶງ. ລີ ລີເລີຍ ລີເລີຍ. ລີຈົນຮອດປາຍພຸ້ນເດີ. ເອົາດຶງມາ. ເບິດແລ້ວບໍ່? ເອົາມາ ມາ ມາ. ແຕ່ບ່າວສັນຍາຖືໄປເລື້ອຍໂລດກໍໄດ້. ເອີ. ເບິ່ງ ພານທອງ. ເນາະ ຢ່າຟ້າວເດີ ໜີກ່ອນ. ເອົາ ເອົາໄປ ເອົາໄປ ເອົາໄປ. ລົງໄປເລີຍ. ເອົາ ດຶ ໄປຕາມໄມ້. ຈັບ ຈັບ ຈັບ. ເອົາ ໄປ ໄປ ພາໄປງາມເດີ. ດຽວກ່ອນ ດຽວກ່ອນ. ເອີ ດຽວ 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 ເອີ ແມ່ພານເອົາມີດຟັນນີ້. ເອີ ເອີ ເອົາ ເຈົ້າຈັບເດີ. ໂອເຄ ໂອເຄ. ເອີ ມາ ມາ ມາ. ພໍ ມັນຊິອ່ອນຕົງນັ້ນ. ເຮັດ ພໍແລ້ວ. ເອີ ມັນເສຍນັ້ນ. ຂ້ອຍວ່າບໍ່ເຖິງ ຫຼືຈັ່ງໃດ? ເຖິງບໍ່? ດຽວກ່ອນ ດຽວກ່ອນ. ມາ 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 ຍົກມາໃສ່ມືຂ້ອຍກ່ອນ. ເອີ ເອົາ ເອົາໃຫ້ມັນວິດປູດ. ເອີ ເອົາ ໄປຫາເອົາເຄື່ອງເອົາຂອງ. ໄປໃດແມ່ທັບກຸ້ງເອີຍ? ຫາແດ່ນະ ເອົາໃຫ້ແດ່. ໂອ້ ເວົ້າ ໄປ ເປັນໃດ? ລົບກວນແດ່ ຂ້ອຍຢ້ານເຂົາຕົກຂົວ. ບໍ່ຕົກ. ບໍ່ນາ ມັນມື່ນນີ້. ມາໂລດນີ້ ຫາແດ່. ເອີ ຂໍເຫື່ອຂໍແຮງນຳແດ່. ສະບາຍ ນີ້ ໂອ້ ລຳບາກແທ້ລອບນີ້. ວິດແລ້ວບັດນີ້ ໄຄແນ່. ມາ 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 ຢ່າໂຍໄດ໋. ໂອ້ ໂຫນໄປເລີຍ. ເອົາ ນີ້ໄປແນວນີ້ເດີ ມັນຢືນຍາກເດ້. ແຕ່ວ່າຂົວນີ້ເຮັດໃສ່ຄົນເຕ້ຍ ບໍ່ໄດ້ເຮັດໃສ່ຄົນສູງ. ພາໄປນະ ສ່ວນນາຍພານເອງນີ້ກະຊິເອົາເຄື່ອງກ່ອນທຸກຄົນ. ໂອ້ ກະທຸລັກທຸເລ ເວົ້າເລື່ອງເດີນປ່າທ່ຽວນີ້ ຍອມຮັບວ່າລຳບາກ ເພາະວ່າຝົນ ຮັດຄົວໃຫ້ເດັກນ້ອຍ. ຫາຢູ່ຫັ້ນແຫຼະ ໂຕເບ້ຍ. ໂອ້ຍ ເອົາໄປ ບັດນີ້ທຸກຄົນ ກະ 3 ໂມງກວ່າ ຊິເຂົ້າ 4 ໂມງນະ ເພື່ອເຮົາເຮັດຄົວແລ້ວ. ລະງູພວມນີ້ ຄັກອີ່ຫຼີ ພໍແກງແລ້ວ ເອົາອີກກ່ອນ. ເອົາ ໄປ ບາດນີ້ ເດີນທາງຕໍ່ ຫຼັງຈາກເຮົາຂ້າມວິດ ໂອ້ ຝົນກະຢຸດແລ້ວ ແຕ່ວ່າແດດນີ້ເລີ່ມອອກແລ້ວນະ ແຕ່ບໍ່ຮູ້ວ່າມື້ແລງນີ້ຝົນຊິຕົກຫຼືບໍ່ນະ. ຖ້າວ່າຝົນບໍ່ຕົກແຫຼະ ນາຍພານກະໄປຮອດຖຽງ ກະຊິອອກຫາລັດແລງທຸກຄົນ ວ່າຊິໄປຮອດແຕ່ເວັນ ແຕ່ບັງເອີນນ້ຳມັນຫຼາຍ ເຮົາກະເລີຍເສຍເວລາໃນການເຮັດຄົວນີ້ ກະຢາກເຂົ້າຊົ່ວໂມງໜຶ່ງພໍດີ. ໂອ້ຍ ເຫັດ ນີ້ ນີ້ ລະໂງກເຫຼືອງ ບໍ່ເອົາດອກ ມັນດອກນ້ອຍ ປ່ອຍມັນ. ປາແລ່ນນະ ໃສນາຍພານ? ນີ້ນະ ຈາດໂລດລົງຢາດ. ແມ່ນບໍ່ປາ? ນີ້ເດ້ ເດ້ບໍ່ ນີ້ ນີ້ ປາຄໍກັງນີ້. ໃສ? ນີ້ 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 ໂອ້ ແມ່ນອີ່ຫຼີ. ນີ້ ໂອ້ ໂອ້ ປາບືນເດີ ປາບືນ. ອັນນີ້ ເອົາແມ່ ບ່າວດຸງ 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 ບ່າວດຸງ. ເບິ່ງ ຈັບເອົາ. ໝູມັນຂ້າມ ໂຕໃກ້ໆຖຽງເລີຍທຸກຄົນ. ນີ້ ມັນມາຕາມທາງບໍ່? ເບິ່ງດູນີ້ ປາໂທ້ ນີ້ ຖຽງເຮົາກໍຢູ່ນີ້ ເພາະວ່າຄົນມັນງຽບນະ. ເອົາ ຮອດຖຽງນາເຮົາແລ້ວບັດນີ້. ໂອ້ ພໍດີຄ່ຳ ຈັກຊິໄດ້ອອກຈັກບໍ່ໄປລັດແລງ. ໂອ້ຍ ຝົນນີ້ກໍມືດມາອີກທຸກຄົນ. ອີຫຍັງເດເຫັດນີ້? ຕອນນີ້ເຮົາກໍມາຮອດຖຽງເປັນທີ່ຮຽບຮ້ອຍແລ້ວທຸກຄົນ. ມາຮອດນີ້ນາຍພານເອງກໍບໍ່ມີຫຍັງຫຼາຍນະ ກໍຊິຂໍປິດວິດີໂອໄວ້ພຽງເທົ່ານີ້. ຂອບໃຈ FC ທຸກຄົນນະ ທີ່ເສຍສະຫຼະອັນມີຄ່າຂອງທ່ານເຂົ້າມາຕິດຕາມຮັບເບິ່ງຮັບຊົມຄລິບຂອງນາຍພານຕັ້ງແຕ່ຕົ້ນຈົນຈົບຄລິບ. ທີ່ສຳຄັນກໍຢ່າລືມຝາກກົດໄລ ກົດແຊ ແລະ ກົດຕິດຕາມ ເພື່ອຊິບໍ່ພາດຄລິບໃໝ່ໆອີກຕໍ່ໄປ. ຂອບໃຈທຸກຄົນ.